ປີ້ງປະມານ 10 ກວ່ານາທີເນາະ ກະໄວຢູ່ນະ ໃຊ້ແກັສ ແລ້ວກໍໝໍ້ນີ້ມັນຮ້ອນ ຄ່ອນຂ້າງຈະຮ້ອນເລີຍ. ສະບາຍດີເນາະ ຄລິບນີ້ກໍຈະມາລອງເຮັດສະເຕັກເບິ່ງເນາະ ຊີ້ນໝູແລ້ວກໍຊີ້ນງົວເນາະ ໂດຍໃຊ້ໝໍ້ໄຟຟ້າ ໃຊ້ນີ້ເນາະ ນີ້ຈະເປັນແບບນີ້ເນາະ ຈະລອງເຮັດເບິ່ງວ່າຈະເປັນແບບໃດ. ເອົາໄປເລີຍ ໃສ່ເຂົ້າໄປ. ບໍ່ໃສ່ນ້ຳມັນເນາະ ນີ້ຈະເປັນແບບນີ້ເນາະ ແລ້ວກໍປິດຝາໄວ້ ນີ້ ແລ້ວໃສ່ເກືອໜ້ອຍໜຶ່ງນະ. ຈະປະມານນີ້ເນາະ ຫຼັງຈາກທີ່ເຮັດໄດ້ແລ້ວ. ປີ້ງປະມານ 10 ກວ່ານາທີເນາະ ກະໄວຢູ່ນະ ໃຊ້ແກັສ ແລ້ວກໍໝໍ້ນີ້ມັນຮ້ອນ ຄ່ອນຂ້າງຈະຮ້ອນເລີຍ. ກໍຊິປະມານນີ້ເນາະ ກິນກັບເຂົ້າເຈົ້າຮ້ອນໆເນາະ. ເອົາ ລອງກິນຊີ້ນງົວກ່ອນເນາະ. ນຸ້ມດີ.